ສະບາຍດີ, ເຮົາມາເບິ່ງວິທີການໃຊ້ເຕັກນິກສອບເສັງຢູ່ໜ້າຄອມ. ເຕັກນິກງ່າຍໆກໍຄື ເມື່ອທ່ານອ່ານຄຳຖາມແລ້ວ ໃຫ້ເບິ່ງຄຳຕອບໃຫ້ດີ ແລ້ວຈຶ່ງຢັ້ງຢືນໃນການຕອບ. ເມື່ອຕອບໄປແລ້ວ, ຍົກຕົວຢ່າງເຊັ່ນ ຂໍ້ 1 ຂ້າພະເຈົ້າບີບ ກ ໄກ່ ຈະມີການຖ່າຍຮູບເນາະ. ເມື່ອທຳການຖ່າຍຮູບແລ້ວ, ຂໍ້ 2 ຂ້າພະເຈົ້າເລືອກວ່າເປັນ ຄ ຄວາຍ ແລ້ວກັນ. ຂ້າພະເຈົ້າຕອບຄຳຖາມໄປ. ຈາກນັ້ນຂ້າພະເຈົ້າຕ້ອງການທີ່ຈະປ່ຽນຄຳຖາມ. ຢ່າງຂໍ້ 2 ຂ້າພະເຈົ້າສາມາດມາບີບບ່ອນຂຽວໆນີ້ເລີຍເນາະ. ດຽວໃຫ້ເບິ່ງກ່ອນ. ມາບີບບ່ອນຂຽວໆນີ້ເລີຍ ວ່າຈະແກ້ຂໍ້ໃດ ໃຫ້ເອົາມືມາບີບແລ້ວເຂົ້າໄປແກ້ໄດ້ເລີຍ. ເມື່ອເຮົາຕ້ອງການແກ້ຂໍ້ 10 ກໍສາມາດບີບຂໍ້ 10 ແລະ ຖ້າກໍລະນີຂໍ້ນີ້ທ່ານບອກວ່າຍັງຈື່ບໍ່ໄດ້ ກໍໃຫ້ບີບຂ້າມໄປຂໍ້ນີ້ ກໍຈະເປັນຂໍ້ຕໍ່ໄປເລີຍ ແລ້ວຈຶ່ງກັບມາຕອບຂໍ້ທີ່ເຮົາຍັງຄ້າງຢູ່ ກໍຈະເປັນສີຂາວຈັ່ງຊີ້. ຄາວນີ້ເຮົາມາລອງຕອບເບິ່ງເນາະ. ເມື່ອຕອບໄປແລ້ວ ຂ້າພະເຈົ້າຕ້ອງການຂ້າມຂໍ້ 5 ກໍໃຫ້ບີບຂ້າມໄປເລີຍ. ເມື່ອບີບຂ້າມໄປແລ້ວ ມາຕອບຂໍ້ 5 ສາມາດກັບຄືນມາຕອບຂໍ້ 5 ໄດ້ໂດຍການທີ່ບີບເຂົ້າໄປຂໍ້ 5 ນີ້ ກໍຈະກັບມາໃຫ້ເຮົາສາມາດທີ່ຈະຕອບຄືນໄດ້. ເທົ່ານີ້ທ່ານກໍສາມາດທີ່ຈະແກ້ໄຂຂໍ້ທີ່ທ່ານຍັງຄິດວ່າບໍ່ຖືກຕ້ອງ, ແຕ່ມີຂໍ້ເຕືອນຢ່າງໜຶ່ງວ່າ ເມື່ອທ່ານເຮັດຂໍ້ສອບທັງໝົດແລ້ວ, ຖ້າທ່ານຍັງບໍ່ທັນສົ່ງ, ທ່ານສາມາດທີ່ຈະແກ້ໄຂໄດ້, ແຕ່ຖ້າທ່ານສົ່ງແລ້ວ ບໍ່ສາມາດທີ່ຈະແກ້ໄຂໄດ້ເລີຍ, ເມື່ອຍັງມີເວລາ ຫຼື ເວລາຍັງເຫຼືອຢູ່ ໃຫ້ທ່ານທຳການກວດຄືນທັງໝົດອີກຈັກຮອບໜຶ່ງ ຫຼື ສອງຮອບ ແລ້ວຈຶ່ງສົ່ງ. ສຳລັບເຕັກນິກກໍມີເທົ່ານີ້. ສຳລັບຄລິບນີ້ກໍຂໍຂອບໃຈ.